ທັກທາຍສະບາຍດີ ສະຫວັດດີສູ່ຜູ້ຄົນເດີ ຍາມເຊົ້າພີ່ນ້ອງ. ວານນີ້ເກືອບມາບໍ່ຮອດຈອດເຖິງເນາະ ບ້ານແຊລະບຳ. ຕອນນີ້ເປັນຕອນເຊົ້າຂອງວັນທີ 21 ເນາະພີ່ນ້ອງເນາະ. ທີມງານເຮົາກະສ້ອມລົດແປງລົດເນາະ ສ້ອມແຊມລົດ ລົດກະເພແດ່ພີ່ນ້ອງເອີຍ. ວານນີ້ກະມາຮອດການຮອດງານຫຼ້າຊ້າແດ່ໜ້ອຍໜຶ່ງເນາະ. ຕອນນີ້ທີມງານເຮົາກຳລັງສ້ອມແຊມໄປນຳເນາະ ກໍຊິໄປຮອດຮ້ານສ້ອມເນາະພີ່ນ້ອງ. ໄອ້ນ້ອງເຮົາກະອັນນີ້ເນາະ ອາບນ້ຳອາບທ່າ ແຕ່ງຕົນແຕ່ງໂຕເນາະ ຊິເປັນຫົວຂອງຫາງເຄື່ອງເນາະ. ຕອນນີ້ ໂອ້ຍ ຍິ້ມນ້ອຍຍິ້ມໃຫຍ່ກໍມີເນາະ. ໂອ້ ມື້ນີ້ຖືວ່າໄດ້ອາບນ້ຳອາບໃນເນາະ ເພາະວ່າອາບນ້ຳແລ້ວ. ນີ້ກໍຄືນ້ອງສາວຕາດຳນີ້ເນາະ ເພິ່ນມີສອງຊື່ເນາະ. ຜູ້ຢູ່ໃນຄືເພິ່ນອອກມາເດ້ ບັງອອນນ້ອຍສຽງທອງ. ມາເຂົ້າກ້ອງ ມາເຂົ້າກ້ອງ. ໂອ້ ສຳພາດເດັກໆນ້ອຍໆນີ້ນາ. ອອກມາບໍ່? ພໍ້ກັນເດີ ມື້ນີ້ເຮົາອອກມາແລ້ວ. ມື້ແລງຢູ່ບ້ານໂຄກໃຫຍ່ພີ່ນ້ອງ ບ້ານໂຄກໃຫຍ່ ເປັນເມືອງຄົງເນາະພີ່ນ້ອງ ເມືອງຄົງເຊໂດນ. ຢ່າລືມເນາະພີ່ນ້ອງ ເຂົ້າມາເບິ່ງໃນຄລິບນີ້ແລ້ວກໍຢ່າລືມໃຫ້ກຳລັງໃຈນ້ອງໆເດີພີ່ນ້ອງເດີ ຈາກ FC ຝັ່ງໄທ ແລ້ວກໍຝັ່ງລາວ. ນີ້ຄືສາວບັງອອນນ້ອຍເນາະ ສາວບັງອອນນ້ອຍ ຄືນ້ອງນາງກໍເປັນລາວເຕັ້ນເນາະພີ່ນ້ອງເນາະ ເປັນລາວເຕັ້ນ ເປັນລາວ ສອງຄົນນີ້ຈະເປັນລາວຫຼິ້ນໃນວົງການເລີຍກໍວ່າໄດ້ເນາະ. ໂອ້ ສວຍທີ່ສຸດໃນໂລກວ່າຊັ້ນ. ໂອ້ ເບີອີກແລ້ວ ເບີອີກແລ້ວ. ເອົາເບິ່ງຄລິບເຈົ້າເອງນະບໍ່? ຄລິບນັ້ນຄົນເບິ່ງຫຼາຍເລີຍ. ໃນຢູທູບຫວາ? ແມ່ນ ໃນຢູທູບມັນຄົນເບິ່ງຫຼາຍເລີຍ ຄລິບເກືອບ 2000 ແຫຼະ ປະມານນີ້ແຫຼະ ເພາະວ່າຊ່ອງເຮົາກໍເປັນຊ່ອງນ້ອຍໆເນາະພີ່ນ້ອງເນາະ ຊ່ອງນ້ອຍ. ຝາກຕິດຕາມແດ່ເດີ. ກຳລັງໄດ້ອັດຄລິບລົງໃຫ້ພີ່ນ້ອງໄດ້ເບິ່ງເນາະ. ແຕ່ລະຄົນກໍແລ້ວພີ່ນ້ອງເອີຍ ແຕ່ລະຄົນນີ້ກໍອາບນ້ຳອາບທ່າແລ້ວ ທາງນີ້ກໍພາກັນເອົາເຂົ້າເອົານ້ຳມາກິນເນາະ. ທາງນີ້ກໍໃສ່ແລ້ວພີ່ນ້ອງ. ໂອ້ໂຫ ອາຫານມາກມາຍກ່າຍກອງ. ໂອ້ ເມຍນ້ອຍກັບເມຍໃຫຍ່ນັ່ງຂ້າງກັນນຳເນາະ ເມຍນ້ອຍເມຍໃຫຍ່ນັ່ງຂ້າງກັນບັດນີ້. ອຸ່ນທ້ອງຍາມເຊົ້າພີ່ນ້ອງ ມີເປັນລັກແຮ້ ແລ້ວກະໄຂ່. ດັກແດ້ ບໍ່ແມ່ນລັກແຮ້ ລັກແຮ້ ດັກແດ້ ລັກແຮ້ຄ່ະ. ມີໄຂ່ ໄຂ່ຕຸນ ມີແມງໂກ້ ມີແມງໂກ້ນຳ ແມງໂກ້. ບໍ່ແມ່ນໝາກມ່ວງບໍ່? ບໍ່ຈ້ະ ບໍ່ແມ່ນເນາະ. ໂອ້ ເພິ່ນອຸ່ນເຄື່ອງກ່ອນພີ່ນ້ອງ ຈັກໜ້ອຍເຂົາກະໃສ່ບາດໃສ່ໂພກແລ້ວເນາະ ຖ້າກິນເຂົ້າ. ໂອ້ ສະຫວັດດີນະ ສະຫວັດດີ ສະຫວັດດີ. ອໍ ນີ້ຄືສາວພິງພີ່ນ້ອງ. ອໍ ກິນສົ້ມ ສົ້ມກັບເຂົ້າ. ອັນນີ້ກໍຄືສາວຈັນ ສາວຈັນ. ແຈ່ວເຜັດແຮງ ແຈ່ວເຜັດບໍ່? ເຜັດກໍຈ້ຳຫຼາຍໆຕິ ຍັງບໍ່ເຜັດ. ໂອ້ຍ ເຜັດໄປແລ້ວກໍແຮງຈ້ຳ ຈ້ຳເທົ່າໃດກໍແຮງຫຼາຍ. ໂອ້ ຕອນນີ້ເຂົາກຳລັງໃສ່ບາດແລ້ວພີ່ນ້ອງ. ທີມງານເຮົາກໍຫຼ້າຊ້າແດ່ພີ່ນ້ອງເອີຍ ທີມງານເຮົາ ເພາະວ່າຕອນນີ້ຍັງສ້ອມແຊມບັງລຸມ ລົດການໄປການມາເນາະ. ເມື່ອວານນີ້ກໍລົດແປງທຸກທາງເລີຍພີ່ນ້ອງ ສ້ອມແຊມທຸກທາງເລີຍ ເພາະວ່າມັນເພແຮງເນາະພີ່ນ້ອງ. ການລົງລົດນີ້ຖືວ່າການໜັກເນາະ ການໜັກແຮງພີ່ນ້ອງເອີຍ. ວ່າໄປແຕ່ລະງານນີ້ຮອດຄ່ຳ ເພາະວ່າລົດເພຕະຫຼອດເນາະ ເພຕະຫຼອດເລີຍ. ຕອນນີ້ທາງວັດເພິ່ນກຳລັງໃສ່ບາດ ບໍ່ທັນແລ້ວພີ່ນ້ອງ ຖ້າກິນເຂົ້າກິນນ້ຳ. ໄອ້ນ້ອງຄອນວອຍເຮົາກໍລໍຖ້າເອົາເຄື່ອງຂຶ້ນເນາະພີ່ນ້ອງເນາະ ລໍຖ້າເອົາເຄື່ອງຂຶ້ນ. ຖ້າມາມື້ນີ້ມັນບໍ່ເຊັກເຄື່ອງອັນນັ້ນ. ມື້ນີ້ໄປເຈີກັນຢູ່ໃສ ບ້ານ ບ້ານໂຄງໃຫຍ່ ບ້ານໂຄງໃຫຍ່. ໂອ້ ຄິດຮອດຄົນທີ່ໜີຈາກນີ້ເນາະ ທີ່ມັນເຄີຍລົມເຄີຍບາກັນເນາະ. ຄອນວອຍພີ່ນ້ອງ ໂອ້ ຄອນວອຍກໍມີເຂົ້າຫຼອກເຂົ້າລົມອີກ ບໍ່ທຳມະດາເດ້ຄອນວອຍເຮົານີ້. ພະນັກງານຍໍເຄື່ອງ ຕອນນີ້ຫົວກໍຍັງບໍ່ທັນເອົາລົງຢູ່ ຫົວລົດພີ່ນ້ອງ. ຍັງອັນນັ້ນ ພີ່ນ້ອງ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວເນາະ ໂອ້ຍ ຕື່ນກ້ອງ ໂອ້ຍ. ຄົນສວຍຕື່ນກ້ອງເນາະພີ່ນ້ອງ. ໂອ້ ໝານຢູ່ບໍ່ຄືນນີ້? ບໍ່ ບໍ່ໝານຄືນນີ້ເນາະ. ໂອ້ ບໍ່ໝານເນາະ. ມີແຕ່ໄປພັນກັບໄປ 500. ບໍ່ວ່າຜູ້ຊາຍໝານຢູ່ບໍ່? ບໍ່. ໂອ້ຍ ນ້ຳໝານເດ້. ໃຫ້ກິນບັກຂວດເດີ. ມັນຂີ້ແບ້ບໍ່ນີ້? ມັນຂີ້ແບ້ບໍ່? ບັກຂວດເດີຄ່ະ. ບໍ່ແມ່ນຕິຂີ້ແບ້. ອັນນີ້ໝາກຫຍັງນີ້? ໝາກຈົນເມື່ອຍ ປະສົມສູດແລ້ວໄປ. ອັນນີ້ຄືບັກ ທາງຝັ່ງລາວເຮົາຈະເອີ້ນບັກຫວດຂ່າພີ່ນ້ອງ ຫວດຂ່າ. ແຕ່ວ່າທາງຝັ່ງໄທນີ້ຊິຮ້ອງວ່າຈັ່ງໃດບໍ່ຮູ້ເນາະທຸກຄົນ. ບໍ່ຈັກ ເອີ້ນໝາກຂີ້ແບ້ກໍໄດ້. ຫວດຂ່າ ຫວດຂ່າເນາະ. ທາງໄທເອີ້ນໝາກຫວດ ບ້າປີກ. ມັນຫົວເຫັນຫຍັງອີກ ບັດນີ້ໄດ້ຂະໜົມມາກິນຫົວຜູ້ດຽວພີ່ນ້ອງ. ເມົາຂະໜົມບໍ່? ຢາກກິນນ້ຳ ບໍລິຈາກນ້ຳໃນໂຕະ. ແຕ່ທຳມະດາມັນມີກອງໆ ໝູ່ກອງເມືອງກໍຄື ໝູ່ກອງ ໝູ່ກອງຜົມຂາວ. ລະນີ້ອ້າຍເອົາຍັງເຕະໃຫ້ເຈົ້າວະ. ອໍ ໄອ້ຜູ້ສາວເນາະ ສາວໂສດ ສາວໂສດ. ອັນນີ້ກໍຜູ້ສາວຄືກັນ. ອັນນີ້ບໍ່ໂສດເນາະ. ໂອ້ ບໍ່ໂສດເລີຍ. ມີຜົວ ມີຜົວແລ້ວບໍ່? ຄູ່ຄົນໃນວົງນີ້ ມີຜົວບໍ່? ຜົວມັນເບິດເນາະ. ມື້ເຊົ້ານີ້ກໍຈຳຫັ້ນຈຳນີ້ ເຂົາອາບນ້ຳໄປດຶງໂສ້ງດຶງແພເຂົາວ່າ ມື້ເຊົ້ານີ້. ໂອ້ ບໍ່ແມ່ນດອກ. ບໍ່ໄດ້ ບໍ່ໄດ້ ມີແຮງໄປ ຜູ້ເຂົາຖືກດຶງກໍໄດ້. ຫຍອກກັນຊື່ໆ ພີ່ນ້ອງ ຫຍອກກັນໄປແດ່ ແຍ່ກັນໄປນຳ ດຶງແພຫຼິ້ນຕາມກັບໂປ່ງ. ຕອນນີ້ທີມງານເຮົາກໍຖ້າລົດພີ່ນ້ອງ ລົດບໍ່ທັນແລ້ວເນາະ. ເປັນເວລາ 8-9 ໂມງແລ້ວ ລົດຍັງສ້ອມແຊມບໍ່ທັນແລ້ວພີ່ນ້ອງເອີຍ. ມື້ນີ້ຖືວ່າປະມານ ງານກໍບໍ່ໄກປານໃດພີ່ນ້ອງ ຢູ່ເມືອງຄົງເຊໂດນ ບ້ານຄົງໃຫຍ່ ປະມານ 1 ໂມງ ປະມານຄືຊິຮອດຢູ່ ເພາະວ່າລົດຍັງແປງບໍ່ທັນແລ້ວພີ່ນ້ອງ ຍັງສ້ອມແຊມບໍ່ທັນແລ້ວເນາະ. ຫຼາຍຜູ້ຫຼາຍຄົນກໍນອນສະດຸດສະດາຍເນາະພີ່ນ້ອງ. ນີ້ກໍ ສະບາຍດີອາໂຄຍໂປ ສະບາຍດີ ສະບາຍດີອາສວດເນາະ. ໂອ້ ເຊົາແລ້ວບໍ່ ລົມບ່າວຫັ້ນ ເຊົາແລ້ວບໍ່? ລົມບ່າວຢູ່ໃສ ເວົ້າກັບແມ່ເນາະ. ໂອ້ ຄຸຍກັບແມ່ເຫລອ? ສະຫວັດດີຄ່ະ. ໂອ້ ຈອງເທົ່າໃດກໍລະບ່າວ? ຈອງເທົ່າໃດ? ຈອງ 5,000. ຈະຖາມເຂົາແລ້ວບໍ່? ບໍ່ ແນ່ ບໍ່ ບອກເຂົາເອງນີ້ 5,000. ໂອ້ ແມ່ນບໍ່ນີ້? ຜູ້ນີ້ກໍໄດ້ເດ້ບໍ່ນີ້? ຄຽດ ຄຽດ ບໍ່ ປ້າ ໄດ້ເດ້ບໍ່ຜູ້ນີ້? ບໍ່ ມັນໜ້ອຍຫຼາຍ. ໄດ້ເດ້ບໍ່ນີ້? ໜ້ອຍຫຼາຍ. ອໍ ຫຍັງວະ? ໂອ້ຍ ຜູ້ນີ້ກໍໄດ້ເນາະ. ແຕ່ວ່າຄົນໄດ້ບໍ່? ເສັດແລ້ວ. ອໍ ໄດ້ແລ້ວພີ່ນ້ອງ ໄດ້ແລ້ວ. ເພິ່ນໄດ້ເບິດແລ້ວ ສາຟ້ານີ້ບໍ່ທຳມະດາເດ້. ອາດຈະຈັບຊື່ ໆ ອາດຈະຈັບເນາະ. ຈັບຊື່ໆ ໄດ້ຢູ່. ຈັບຊື່ໆ. ອໍ ເສກຕົວນີ້. ໂອ້ ນັ່ງຕາກແດດກໍບໍ່ຍອມລຸກເນາະ. ພໍ້ກັນເດີມື້ແລງ. ບໍ່ໄດ້ໂທຫາຜູ້ບ່າວບໍ່? ໂສດ. ໂສດບໍ່? ແມ່ນ. ຈີບໄດ້ເດີ. ຈີບໄດ້ພີ່ນ້ອງ ເບີຕິດຕໍ່ກໍຄື 115191 ເບີຕິດຕໍ່. ຫຼາຍຄູ່ຫຼາຍຄົນກໍນັ່ງຖ້າລົດພີ່ນ້ອງ ບໍ່ທັນແລ້ວ ລົດຍັງບໍ່ທັນແລ້ວເນາະ. ແດດອອກແລ້ວເດ້. ມາສົ່ງເນາະ. ໂອ້ ຊື້ນ້ຳຫວານຍາມເຊົ້າ ນ້ຳຫວານເຂົ້າລອບສອງ. ເອົາສີບົວນີ້ເດີ ຈອກໜຶ່ງ ຈອກ 15 ບໍ່? ແມ່ນໆ. ເຂົາຊື້ບໍ່ ບໍ່ຊື້ວະ? ແຊບຢູ່ບໍ່? ຄັນບໍ່ແຊບບໍ່ຊື້. ແຊບໆ. ຫວານຢູ່ບໍ່? ຫວານດີ. ຫວານເຢັນ ຫວານເຢັນ ຫວານເຢັນ. ຂໍສີບົວເດີ. ຫວານແຮງວະ? ສ່ຳໃດ ສ່ຳເຈົ້າໃສ່ຫັ້ນແຫຼະ. ສ່ຳໜ້າ ສ່ຳເຈົ້າໃສ່ ຫວານ. ຕອນນີ້ມາຊື້ນ້ຳຫວານເນາະ ຈອກໜຶ່ງ 15,000 ປະມານ ເປັນເງິນບາດກໍປະມານ 30 ບາດ ຢູ່ລະບາດນີ້ແຫຼະ. ມັກຫວານແດ່ໜ້ອຍໜຶ່ງ. ຕອນນີ້ຂັດທ້ອງ ແຕ່ວ່າແນມເບິ່ງມັນເປັນຕາແຊບ ກໍເລີຍມາ. ຕອນນີ້ພໍ່ຄ້າເພິ່ນກຳລັງສົບນ້ຳຫວານພີ່ນ້ອງ ມາສົ່ງເຖິງທີ່. ໂອ້ ຈະຖ້າເອົາອີກບໍ່ຈອກໜຶ່ງ ຈະວ່າບໍ່ທັນໄປ. ຂອບໃຈເດີ. ຂອບໃຈຄືກັນ. ບໍ່ ລະບ່າວຈະຖ້າເອົາອີກບໍ່ຈອກໜຶ່ງ? ໂອ້ຍ ຈັ່ງວ່າບໍ່ທັນໜີຈາກຂ້າງພໍ່ຄ້າເລີຍ. ເອົາຢູ່ ແຕ່ວ່າເງິນບໍ່ມີ. ບໍ່ໜີຈາກຂ້າງເລີຍ ຈະຖ້າເອົາອີກຈອກໜຶ່ງ ມັນຈະໄດ້. ເອົາ ຊີບໆເນາະ ແຊບ ແຊບ. ໂດຍ ໂດຍ. ນ້ຳຫວານເຂົ້າຫຼອກຊອງ ຫວານເຢັນ ຫວານເຢັນ. 15,000 ກີບ ເງິນບາດປະມານ 25 ບາດ ຫຼືວ່າ 30 ບາດນີ້ແຫຼະພີ່ນ້ອງ. ເອົາໃຫ້ຂ້ອຍໄດ້ຈອກໜຶ່ງ ສີບົວ. ຫວານໄໝ? ຫວານມາກ. ນີ້ໄດ້ບໍ່ກິນບໍ່? ບໍ່ ຊ່ວງນີ້ລົດຄວາມອ້ວນເນາະ. ອໍ ຈ່ອຍແມ່ ເອົານີ້ມາລົດຄວາມອ້ວນ. ໃສ່ ແຊບເດ້ຫຳ ແຊບ ແຊບ. ໂອ້ ຈອກໜຶ່ງກິນສອງຄົນບໍ່ນີ້? ແບ່ງກັນ. ອໍ ແບ່ງກັນເນາະ. ບໍ່ເບິດ. ສົງສານນ້ອງ ນ້ອງກິນຜູ້ດຽວບໍ່ເບິດເນາະ. ກິນນຳອີ່ໂຕນນ້ອງນີ້ ນ້ອງກິນບໍ່ເບິດ. ກິນຊອຍ. ເບິດຊອຍກິນ. ທີມງານເຮົາກະຜູ້ລະຈອກສອງຈອກພີ່ນ້ອງ ອຸດໜູນພໍ່ຄ້າ. ປະທານມາແລ້ວ. ປະທານ ຄຸນຣູ ປະທານຣູ. ເນື່ອງຈາກວ່າຖ້າເຂົາເຈົ້າແປງລົດເນາະພີ່ນ້ອງ ກິນນ້ຳຫວານໄວ້ຖ້າເນາະ. ເອົາ ຂອບມຸກຂອບໃຈທຸກຜູ້ທຸກຄົນເດີ ເຂົ້າມາເບິ່ງເນາະ. ຄລິບນີ້ຝາກໄວ້ສ່ຳນີ້ເນາະ ເພາະວ່າຄືຊິດົນຢູ່ດອກ ຈັ່ງຊິໄດ້ແປງແລ້ວນີ້ ຈັ່ງຊິອອກຈາກໝູ່ບ້ານນີ້ປະມານ 10 ໂມງເຄິ່ງພຸ້ນແຫຼະພີ່ນ້ອງ. ເພາະວ່າຕອນນີ້ນະ ສ້ອມລົດຍັງບໍ່ທັນແລ້ວເນາະພີ່ນ້ອງ. ເອົາ ຢ່າລືມເປັນກຳລັງໃຈໃຫ້ເດີພີ່ນ້ອງເດີ ການເດີນທາງຂອງເຮົາກະຢຸດໄວ້ເວລາເນາະ. ພົບກັນໃນຄລິບຕໍ່ໄປພີ່ນ້ອງ.